ທ່ານຜູ້ຊົມ ນີ້ຖືວ່າເປັນຂ່າວດີເດີ ໂດຍສະເພາະແມ່ນຜູ້ທີ່ວ່າຖົງເງິນໜັກ ນັກທຸລະກິດທັງຫຼາຍ ບໍ່ວ່າຈະເປັນທັງຄົນລາວເອງ ຫຼືວ່າຄົນຕ່າງຊາດ ຫາກຜູ້ທີ່ມີທຶນ ເພື່ອຢາກປະກອບສ່ວນໃນການຮ່ວມທຶນກັບບໍລິສັດທາງດ່ວນລາວຈີນຈຳກັດນີ້ ຖືວ່າໂອກາດມາເຖິງແລ້ວເຈົ້າທ່ານຜູ້ຊົມ. ໂດຍສະເພາະແອດມິນເອງກໍຢາກຝາກເຖິງຄົນລາວຜູ້ທີ່ມີເງິນຫຼາຍໆນີ້ນະ ເຂົ້າຮ່ວມທຶນກັບບໍລິສັດລາວຈີນຫັ້ນນະເຈົ້າທ່ານຜູ້ຊົມ. ລຽບຕາມເສັ້ນທາງດ່ວນນະຄອນຫຼວງວຽງຈັນຫາເມືອງວັງວຽງ ເພາະວ່າເພິ່ນຈະເຮັດໃນຮູບແບບການຮ່ວມທຶນຮ່ວມມືກັນນີ້ນະ ໂອກາດຖືວ່າດີຫຼາຍເນາະ. ໂດຍສະເພາະແມ່ນການພັດທະນາເນື້ອທີ່ຕອນດິນຂ້າງທາງດ່ວນຫັ້ນເນາະ ຈະເຮັດເປັນຈຸດບໍລິການຕ່າງໆ ນອກຈາກນັ້ນຂົວຂ້າມທາງດ່ວນແຕ່ລະບ່ອນຫັ້ນນະ ກໍຍັງຈະມີເປັນລັກສະນະແບບວ່າເຮັດເປັນປ້າຍໂຄສະນາ ໃນການໂຄສະນາຜະລິດຕະພັນສິນຄ້າຫຍັງຕ່າງໆ ອັນນີ້ເໝາະສົມຫຼາຍເນາະເຈົ້າ. ແອດມິນເຊື່ອໝັ້ນວ່າຄົນລາວເຮົານີ້ມີຄວາມສາມາດເຮັດໄດ້ສ່ຳນີ້ນີ້ນາເດີ. ເຮົາມາເບິ່ງກ່ຽວກັບເນື້ອໃນລາຍລະອຽດນຳກັນເດີເຈົ້າທ່ານຜູ້ຊົມ. ຮູ້ສຶກວ່າມັນໂອເຄ ແລະ ຈະເຮັດໃຫ້ທາງດ່ວນຕໍ່ໄປນີ້ຈະມີຮູບແບບສີສັນ ມີຄວາມທັນສະໄໝ ຜູ້ໃຊ້ທາງດ່ວນກໍມີທາງເລືອກໃນການທີ່ຈະແວ່ຕ່າງໆ. ເອົາ ມາເບິ່ງລາຍລະອຽດນຳກັນເດີເຈົ້າທ່ານຜູ້ຊົມ. ປະກາດຮັບບໍລິສັດ, ບຸກຄົນ ຫຼືວ່ານິຕິບຸກຄົນ ເພື່ອມາເປັນຄູ່ຮ່ວມທຶນພັດທະນາກິດຈະການ ບໍລິສັດຮ່ວມທຶນພັດທະນາທາງດ່ວນລາວຈີນຈຳກັດ ມີແຜນປະກາດຮັບສະໝັກ, ປະກາດຮັບບໍລິສັດ ຫຼືວ່າບຸກຄົນ ຫຼືວ່ານິຕິບຸກຄົນ ເພື່ອມາເປັນຄູ່ຮ່ວມທຶນພັດທະນາກິດຈະການຕາມເນື້ອທີ່ດິນ ແລະ ຕຶກອາຄານຂອງໂຄງການທາງດ່ວນ ແຕ່ນະຄອນຫຼວງວຽງຈັນຫາວັງວຽງ. ເຊິ່ງຕໍ່ໄປນີ້ຈະແຈ້ງບັນດາວຽກງານທີ່ກ່ຽວຂ້ອງມີດັ່ງນີ້. ໂດແມ່ງໜຶ່ງ ສະພາບໂດຍຫຍໍ້ຂອງໂຄງການທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ ເຊິ່ງເອີ້ນວ່າທາງດ່ວນ ຂັດ ເຈົ້າ ຖືວ່ານີ້ເປັນຂ່າວດີເດີ ທີ່ນຳມາຝາກມາຕ້ອນໃນຄັ້ງນີ້. ເພາະວ່າບໍລິສັດຮ່ວມທຶນພັດທະນາທາງດ່ວນລາວຈີນຈຳກັດ ເພິ່ນປະກາດຫາຄູ່ຮ່ວມທຶນ ເພື່ອພັດທະນາກິດຈະການຮ່ວມກັບບໍລິສັດຮ່ວມທຶນພັດທະນາທາງດ່ວນລາວຈີນຈຳກັດ. ມາເບິ່ງລາຍລະອຽດກ່ຽວກັບການປະກາດຄູ່ຮ່ວມທຶນ ເພື່ອພັດທະນາກິດຈະການຮ່ວມກັບບໍລິສັດຮ່ວມທຶນພັດທະນາທາງດ່ວນລາວຈີນຈຳກັດ. ອີງຕາມຂໍ້ມູນຈາກທາງ Lao Youth Radio FM 90 ເມກາເຮີດ ປະກາດຮັບບໍລິສັດ, ບຸກຄົນ ຫຼື ນິຕິບຸກຄົນ ເພື່ອມາເປັນຄູ່ຮ່ວມທຶນພັດທະນາກິດຈະການ ໂດຍທາງບໍລິສັດຮ່ວມທຶນພັດທະນາທາງດ່ວນລາວຈີນຈຳກັດ ມີແຜນປະກາດຮັບບໍລິສັດ, ບຸກຄົນ ຫຼື ນິຕິບຸກຄົນ ເພື່ອມາເປັນຄູ່ຮ່ວມທຶນພັດທະນາກິດຈະການຕາມເນື້ອທີ່ດິນ ແລະ ຕຶກອາຄານຂອງໂຄງການທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ. ເຊິ່ງຕໍ່ໄປນີ້ຈະແຈ້ງບັນດາວຽກງານທີ່ກ່ຽວຂ້ອງລາຍລະອຽດດັ່ງນີ້. ໜຶ່ງ ສະພາບໂດຍຫຍໍ້ຂອງໂຄງການ. ທາງດ່ວນແຕ່ນະຄອນຫຼວງວຽງຈັນຫາເມືອງວັງວຽງ ເຊິ່ງເອີ້ນຫຍໍ້ວ່າທາງດ່ວນວຽງຈັນ-ວັງວຽງ ເປັນໂຄງການຊ່ວງທີໜຶ່ງຂອງໂຄງການທາງດ່ວນແຕ່ນະຄອນຫຼວງວຽງຈັນຫາດ່ານຊາຍແດນລາວຈີນ ບໍ່ເຕັນ-ບໍ່ຫານ ເປັນທາງດ່ວນເສັ້ນທຳອິດຂອງ ສປປ ລາວ ເຊິ່ງລົງທຶນກໍ່ສ້າງໂດຍກຸ່ມບໍລິສັດກໍ່ສ້າງລົງທຶນ ແລະ ຖືຫຸ້ນແຂວງຍຸນນານຈຳກັດ. ຜູ້ຈັດຕັ້ງປະຕິບັດຫຼັກແມ່ນບໍລິສັດຮ່ວມທຶນພັດທະນາທາງດ່ວນລາວຈີນຈຳກັດ. ທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ ມີຄວາມຍາວທັງໝົດ 111 ກິໂລແມັດ. ອອກແບບຄວາມໄວຈຳກັດແມ່ນ 80 ເຖິງ 100 ກິໂລແມັດຕໍ່ຊົ່ວໂມງ. ພາຍຫຼັງເປີດນຳໃຊ້ຢ່າງເປັນທາງການ ໃນວັນທີ 20 ທັນວາ 2020 ເປັນຕົ້ນມາ, ປະລິມານລົດເຂົ້າອອກທີ່ມາໃຊ້ບໍລິການມີຈຳນວນ 24 ລ້ານເທື່ອຄັນ, ສະເລ່ຍປະມານ 15,300 ຄັນຕໍ່ມື້. ພາຍຫຼັງກໍ່ສ້າງສຳເລັດ, ສາມາດຫຍໍ້ເວລາການເດີນທາງແຕ່ນະຄອນຫຼວງວຽງຈັນຫາວັງວຽງມາເປັນ 1 ຊົ່ວໂມງ, ເຮັດໃຫ້ການໄປທ່ອງທ່ຽວລະຫວ່າງນະຄອນຫຼວງວຽງຈັນຫາເມືອງວັງວຽງ ກັບພາຍໃນມື້ດຽວກໍປາກົດຜົນເປັນຈິງໄດ້, ສະດວກສະບາຍ, ວ່ອງໄວ, ທັນສະໄໝ. ການສັນຈອນມີຄວາມສະດວກ, ສາມາດສົ່ງເສີມການພັດທະນາເສດຖະກິດທີ່ຢູ່ລຽບຕາມແລວທາງໄດ້ຢ່າງມີປະສິດທິຜົນດີ. ມາຮອດປັດຈຸບັນ, ໂຮງແຮມ, ຮ້ານອາຫານ ແລະ ບັນດາກິດຈະການອື່ນໆ ແມ່ນໄດ້ເພີ່ມຂຶ້ນຫຼາຍກວ່າ 150 ແຫ່ງ, ສ້າງວຽກເຮັດງານທຳໃຫ້ແກ່ສັງຄົມໄດ້ເຖິງ 3,000 ກວ່າຄົນ. ນອກຈາກສ້າງວຽກເຮັດງານທຳໃຫ້ແກ່ປະຊາຊົນແລ້ວ, ກໍຍັງສົ່ງເສີມສ້າງລະບົບນິເວດທາງທຸລະກິດຕະຫຼອດແລວທາງໄດ້ຢ່າງຫຼວງຫຼາຍ. ທາງດ່ວນແຕ່ນະຄອນຫຼວງວຽງຈັນຫາເມືອງວັງວຽງ ນອກຈາກນຳຜົນປະໂຫຍດທີ່ດີມາສູ່ສັງຄົມແລ້ວ, ຍັງນຳຜົນປະໂຫຍດທາງດ້ານເສດຖະກິດທີ່ສຳຄັນມາໃຫ້ອີກດ້ວຍ, ເຊິ່ງເຮັດໃຫ້ກາຍເປັນຈຸດເຊື່ອມໂຍງທີ່ສຳຄັນໃນການພັດທະນາເສດຖະກິດຢູ່ລຽບຕາມແລວທາງ. ຄຽງຄູ່ກັບການພັດທະນາເສດຖະກິດຢ່າງຕໍ່ເນື່ອງ ແລະ ການເພີ່ມຂຶ້ນທາງດ້ານການຄົມມະນາຄົມຂົນສົ່ງຂອງ ສປປ ລາວ, ເຊິ່ງໄດ້ສະແດງໃຫ້ເຫັນແນວໂນ້ມການພັດທະນາຢ່າງກວ້າງຂວາງ ແລະ ທ່າແຮງການພັດທະນາທາງດ້ານການຄ້າຢ່າງໃຫຍ່ຫຼວງ. ໃນອະນາຄົດອັນໃກ້ແມ່ນຈະມີບົດບາດ ແລະ ກໍຈະມີບົດບາດສຳຄັນຫຼາຍຕໍ່ການພັດທະນາເສດຖະກິດຂອງພາກພື້ນອີກດ້ວຍ. ສອງ, ຂອບເຂດການຮັບບໍລິສັດ, ບຸກຄົນ ຫຼື ນິຕິບຸກຄົນ ເພື່ອເຂົ້າມາຮ່ວມທຶນພັດທະນາກິດຈະການ. ຊັບສົມບັດທີ່ເປີດຮັບບໍລິສັດ, ບຸກຄົນ ຫຼື ນິຕິບຸກຄົນ ເພື່ອເຂົ້າມາຮ່ວມທຶນພັດທະນາກິດຈະການໃນຄັ້ງນີ້ ປະກອບມີ ເນື້ອທີ່ດິນ 11 ຈຸດ, ຕຶກອາຄານສອງຫຼັງ, ຕາມທີ່ໄດ້ສະແດງໃນຕາຕະລາງລຸ່ມນີ້. ສາມ, ຂອບເຂດການຮັບບໍລິສັດ, ບຸກຄົນ ຫຼື ນິຕິບຸກຄົນ ເພື່ອເຂົ້າຮ່ວມທຶນພັດທະນາກິດຈະການ ແລະ ເງື່ອນໄຂ. ຂອບເຂດຊອກຫາຄູ່ຮ່ວມມືພັດທະນາພາຍໃນ ແລະ ຕ່າງປະເທດໃນທົ່ວໂລກ. ເງື່ອນໄຂ ປະເພດຂອງກິດຈະການຕ້ອງສອດຄ່ອງຕາມເງື່ອນໄຂພື້ນຖານທີ່ກຳນົດຢູ່ໃນພື້ນທີ່ຈຸດບໍລິການຂອງທາງດ່ວນ, ພ້ອມທັງຖືກຕ້ອງສອດຄ່ອງຕາມລະບຽບກົດໝາຍຂອງ ສປປ ລາວ ແລະ ຮຽກຮ້ອງຕ້ອງການຂອງວິສາຫະກິດຈີນ. ສີ່, ໄລຍະເວລາຂອງການປະກາດຮັບສະໝັກບໍລິສັດ, ບຸກຄົນ ຫຼືວ່ານິຕິບຸກຄົນ ເພື່ອມາຮ່ວມທຶນພັດທະນາກິດຈະການ. ທ່ານສາມາດເຂົ້າມາພົວພັນຂໍ້ມູນເພີ່ມເຕີມໄດ້ ນັບແຕ່ມື້ປະກາດຈົນຮອດວັນທີ 30 ພຶດສະພາ 2025. ນີ້ແມ່ນຮູບພາບເນື້ອທີ່ດິນ ແລະ ຕຶກອາຄານ. ຈຸດບໍລິການນະຄອນຫຼວງວຽງຈັນ, ຈຸດ A, ຈຸດ B, ເນື້ອທີ່ເບື້ອງລະ 100 ແມັດ, 6.6 ເຮັກຕາ. ຈຸດບໍລິການວັງວຽງ 200 ແມັດ, 6.6 ເຮັກຕາ. ຈຸດເຮັດວຽກບູລະນະຮັກສານະຄອນຫຼວງວຽງຈັນ 30 ແມັດ, 2 ເຮັກຕາ. ຈຸດພັກລົດນາຄາ ຈຸດ A ຈຸດ B ເນື້ອທີ່ເບື້ອງລະ 37.5 ແມັດ, 2.5 ເຮັກຕາ. ຈຸດບໍລິການໂພນໂຮງ ຈຸດ A ຈຸດ B ເນື້ອທີ່ເບື້ອງລະ 108.8 ແມັດ, 7.2 ເຮັກຕາ. ຕຶກອາຄານມີເນື້ອທີ່ຕຶກລະ 2,498 ແມັດ. ຈຸດພັກລົດອ່າງນ້ຳງື່ມ ຈຸດ A ຈຸດ B ເນື້ອທີ່ເບື້ອງລະ 37.5 ແມັດ, 2.5 ເຮັກຕາ. ຈຸດເຮັດວຽກບູລະນະຮັກສາວັງວຽງ 17 ແມັດ, 1.13 ເຮັກຕາ. ຮູບຈຸດໂຄສະນາຕາມຂົວຂ້າມທາງດ່ວນ. ຮູບຈຸດໂຄສະນາຕາມສະຖານີເກັບເງິນ, ຈຸດບໍລິການ. ຮູບຈຸດໂຄສະນາຕາມເສົາຂອງສະຖານີເກັບເງິນ, ຈຸດເຂົ້າອອກແຕ່ລະຈຸດ. ຮູບຈຸດໂຄສະນາຕາມຕູ້ເກັບເງິນໃນແຕ່ລະຈຸດ. ຮູບຈຸດໂຄສະນາຕາມໄມ້ກັ້ນ. ນີ້ກໍອີງຕາມຂອງທາງບໍລິສັດທາງດ່ວນລາວຈີນຈຳກັດ ທີ່ເພິ່ນໄດ້ສະແດງໃຫ້ເຮົາໄດ້ຮັບຮູ້. ແອດມິນເອງກໍປະກາດໃຫ້ທ່ານຜູ້ຊົມໄດ້ຮັບຮູ້ ເພື່ອວ່າບາງເທື່ອທ່ານເອງກໍອາດຈະສົນໃຈເຂົ້າຮ່ວມທຶນນຳເພິ່ນເນາະ ເພາະວ່າໂຄງການນີ້ເປັນໂຄງການໃຫຍ່ເດ້. ໄລຍະທຳອິດນີ້ສ້າງຂຶ້ນເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະຖືວ່າຕາມແລ້ວ ແລ້ວກະຕາມຈຸດທີ່ເພິ່ນປະກາດຜ່ານມາແຫຼະ ແມ່ນວ່າເພິ່ນຕ້ອງການການຮ່ວມມືຮ່ວມທຶນກັນເນາະ. ປະເພດທີ່ວ່າລົດເຂົ້າອອກເມືອງແມ ທາງດ່ວນທີ່ວ່າເຂົ້າອອກຕະຫຼອດໄລຍະທີ່ເພິ່ນເປີດແຕ່ວັນທີ 20 ທັນວາ ປີ 2020 ເປັນຕົ້ນມາ ມາຮອດນີ້ກໍພໍດີປີ 2025 ກະໃຊ້ເວລາຢູ່ເກືອບ 5 ປີເນາະ ປະມານນັ້ນ ທີ່ວ່າມີລົດເຂົ້າອອກ ຫຼືວ່າລົດບໍລິການແລ່ນຜ່ານທາງດ່ວນຈຳນວນເຖິງ 24 ລ້ານເທື່ອຄັນ ທ່ານຜູ້ຊົມ ບໍ່ແມ່ນໜ້ອຍເດ້ເນາະ. ເຖິງພົນລະເມືອງເຮົາໜ້ອຍຢູ່ ແຕ່ວ່າໄປກັບ ໄປກັບ ໄປກັບ ຫຼາຍເທື່ອຫຼາຍທີ ມັນກໍ ໂອ້ ຫຼາຍເດ້ 24 ລ້ານເທື່ອຄັນ. ສະເລ່ຍປະມານມື້ໜຶ່ງ 15,300 ຄັນຕໍ່ມື້ ໂອ້ ບໍ່ທຳມະດາເດ້. ນອກຈາກລາວແລ້ວກໍຍັງມີນັກທ່ອງທ່ຽວເນາະ ໂດຍສະເພາະແມ່ນມາຈາກປະເທດໄທນີ້ ບາງຄົນກໍນຳໃຊ້ລົດສ່ວນຕົວມາກໍມີເຊັ່ນດຽວກັນເດ້. ນອກຈາກນັ້ນກໍແມ່ນລົດຄົນຈີນຫຍັງເອງຕ່າງໆເນາະ ທີ່ວ່າມາເຮັດທຸລະກິດຢູ່ເມືອງລາວ ຢູ່ທີ່ນະຄອນຫຼວງວຽງຈັນບໍ ຈັ່ງຊີ້ ນຳໃຊ້ລົດສ່ວນຕົວກໍມີ ບວກກັນກັບລົດອັນນັ້ນ ຂົນສົ່ງອື່ນໆ ວ່າຊັ້ນຊະເນາະ ລົດທົວ ລົດອີ່ຫຍັງກໍສາມາດຂຶ້ນທາງດ່ວນໄດ້ເດ້ເຈົ້າທ່ານຜູ້ຊົມ ຍົກເວັ້ນລົດຈັກທີ່ມີອັນນ່າ ຄວາມແຮງບໍ່ເຖິງມາດຕະຖານ ເຂົາບໍ່ໃຫ້ຂຶ້ນເນາະ. ເອົາ ຖືວ່ານີ້ເປັນໂອກາດດີໆ ທີ່ເຮົານຳມາຝາກມາຕ້ອນທ່ານຜູ້ຊົມ. ຫວັງຍິ່ງວ່າການປະກາດໃນຄັ້ງນີ້ ເມື່ອທ່ານຜູ້ຊົມໄດ້ເຫັນແລ້ວ ຄົງຈະໄດ້ເຂົ້າໃຈເພີ່ມຕື່ມກ່ຽວກັບເລື່ອງການຮ່ວມມືຮ່ວມທຶນກັນເນາະ. ນີ້ອີກເທື່ອໜຶ່ງເນາະເຈົ້າທ່ານຜູ້ຊົມ ນີ້ຖືວ່າເປັນການປະກາດຫາຄູ່ຮ່ວມທຶນ ເພື່ອພັດທະນາກິດຈະການ ຮ່ວມກັບທາງບໍລິສັດຮ່ວມທຶນພັດທະນາທາງດ່ວນລາວຈີນຈຳກັດນະ. ສະຫຼຸບຄວາມແລ້ວ ເພິ່ນກະບໍ່ໄດ້ແບບວ່າ ບໍ່ໄດ້ເລືອກວ່າເຈົ້າເປັນຄົນສັນຊາດໃດເນາະ ເອົາຈັ່ງຊີ້ຊະ ເພື່ອເປັນການຫາຍສົງໄສໃນໄລຍະທີ່ຜ່ານມາວ່າແມ່ນຫຍັງກໍໃຫ້ແຕ່ຈີນເຮັດເນາະ. ຄັນເຮົາຊິເວົ້າອີກແບບໜຶ່ງ ກໍລອງຄິດເບິ່ງວ່າ ຖ້າຈີນບໍ່ເຮັດ ເພິ່ນກໍຍັງໃຫ້ບຸກຄົນທົ່ວໆໄປ ຜູ້ທີ່ມີເງິນມາເຮັດ. ສະນັ້ນ ໃນເມື່ອຜູ້ທີ່ມີເງິນບໍ່ມາເຮັດ ກໍມີແຕ່ຈີນທີ່ເພິ່ນມີເງິນຫຼາຍ ເພິ່ນມາເຮັດ, ສະນັ້ນກໍຢ່າຊິເອົາໄປເປັນປະເດັນເຖາະ. ອັນນີ້ກໍໝາຍເຖິງວ່າການພັດທະນາສ້າງສາ. ສິ່ງທີ່ແອດມິນຢາກບອກຢາກວ່າກ່ຽວກັບເລື່ອງທາງດ່ວນນີ້ກໍມີເຊັ່ນດຽວກັນເນາະ ທ່ານຜູ້ຊົມ. ເພາະວ່າເຮົາກໍໄດ້ອ່ານຂ່າວປະກາດຊ່ວຍເພິ່ນ ໂດຍທີ່ເຮົາກໍບໍ່ໄດ້ ອັນນັ້ນມາ ແບບວ່າເພິ່ນກໍບໍ່ໄດ້ບອກໃຫ້ຫຍັງເຮົາເຮັດ, ແຕ່ວ່າເຮົາກໍຢາກໃຫ້ທ່ານຜູ້ຊົມຮັບຮູ້ກ່ຽວກັບເລື່ອງການພັດທະນາ ເພາະວ່າມັນເກີດຂຶ້ນຢູ່ເມືອງລາວເຮົາເນາະ, ເຮົາກໍຢາກໃຫ້ຮູ້. ສິ່ງທີ່ແອດມິນຢາກເວົ້າກໍຄື ທາງດ່ວນນີ້ເນາະ ຖືວ່າໂດຍລວມແລ້ວກໍຖືວ່າໂອເຄເນາະ ທ່ານຜູ້ຊົມ. ແຕ່ວ່າດຽວນີ້ນີ້ກໍຢາກບອກເລື່ອງທາງດ່ວນທີ່ວ່າເປັນອຸໂມງ ກໍຄືມີອຸໂມງດຽວຫັ້ນແຫຼະ ອຸໂມງພູຜານະ ມັນມືດຫຼາຍເນາະ. ຢາກໃຫ້ບໍລິສັດທາງດ່ວນລາວຈີນນີ້ນະເຈົ້າ ພິຈາລະນາຕື່ມໃນການທີ່ຈະໃສ່ໄຟໃຫ້ມັນຮຸ່ງຄືນຊະເນາະ. ເຖິງແມ່ນວ່າໂຈນມັນຕັດໄປແລ້ວສາຍໄຟຫັ້ນນະ ເຮົາກະຕ້ອງເພີ່ມໃສ່ໄດ້ ທ່ານຜູ້ຊົມ, ເຮົາຕ້ອງເອົາຊະນະໂຈນໃຫ້ໄດ້ຫັ້ນນະ. ໝາຍຄວາມວ່າມັນຕັດໄປແລ້ວ ຖ້າຫາກບໍ່ໃສ່ ແສດງວ່າເຮົາເສຍໃຫ້ໂຈນເນາະ. ສະນັ້ນ ເຮັດແນວໃດທີ່ຈະໃຫ້ທາງດ່ວນມີແສງສີໄຟສະຫວ່າງຢູ່ອຸໂມງໃຫ້ມັນມືດ ໃຫ້ມັນແຈ້ງຂຶ້ນ ກະມີວິທີຊະເນາະ ທ່ານຜູ້ຊົມ ມາເຮັດຊະ. ປະຊາຊົນເດືອດຮ້ອນ ຜູ້ທີ່ໃຊ້ທາງດ່ວນ ໃຜກະຈົ່ມກະວ່າເດ້. ອີກຢ່າງໜຶ່ງກະເພື່ອເປັນໃບໜ້າໃບຕາຂອງບໍລິສັດທາງດ່ວນລາວຈີນເອງ ແລະກະເພື່ອໃຫ້ປະຊາຊົນ ໂດຍສະເພາະແມ່ນຜູ້ໃຊ້ລົດໃຊ້ຖະໜົນ ເປັນລູກຄ້ານີ້ແຫຼະ ມີຄວາມເດີນທາງດ້ວຍຄວາມສະດວກ ແລະກະປອດໄພ. ຫຼຸດຜ່ອນການເກີດອຸບັດຕິເຫດຢູ່ໃນທາງດ່ວນ ໂດຍສະເພາະແມ່ນອຸໂມງທີ່ມັນມືດເກີນໄປຫຼາຍຫັ້ນນະເນາະເຈົ້າ. ອີກຢ່າງໜຶ່ງມັນກະເຮັດໃຫ້ທາງດ່ວນນີ້ມີສີສັນ ມີໃບໜ້າໃບຕາ ໃຫ້ມັນສົມກັບຄຳວ່າເປັນທາງດ່ວນທີ່ໄດ້ມາດຕະຖານແທ້ໆນະເນາະເຈົ້າ. ແລະນອກຈາກນັ້ນ ດຽວນີ້ກະເຫັນວ່າຕາມຂອບທາງດ່ວນບາງບ່ອນນີ້ກະຕົ້ນໄມ້ໃບຫຍ້າປົ່ງຂຶ້ນຮົກເຮືອ ບວກກັບຕົ້ນໄມ້ໃບຫຍ້າຕາຍກະມີ. ອັນນີ້ເຮົາກະຢາກໃຫ້ຮູ້ນຳເນາະ ວ່າຊັ້ນຊະ. ໂອເຄ ຂໍຂອບໃຈ ສິ່ງໃດທີ່ເວົ້າໄປມັນຜິດພາດ ຕ້ອງຂໍອະໄພ ແລະກະການອັດສຽງຂອງແອດມິນເຊັ່ນດຽວກັນ. ມື້ນີ້ຖືວ່າເຮົາໄດ້ອອກເດີນທາງ ກະໄດ້ເຫັນຂ່າວໆ ເຮົາບໍ່ມີບ່ອນອັດ ກະເລີຍຕ້ອງໄດ້ໃຊ້ແບບນີ້. ຜິດພາດປະການໃດກະຕ້ອງຂໍອະໄພເນາະເຈົ້າເນາະ. ຂອບໃຈຫຼາຍໆ ສະບາຍດີ.